ກໍຖືວ່າອີກໜຶ່ງບັນຍາກາດທີ່ວ່າຊ່ອງລຶມ ນັດທະວົງ ໄດ້ນຳເອົາບັນຍາກາດແບບນີ້ມາໃຫ້ທ່ານຜູ້ຊົມນັ້ນເອງ. ດອກໄມ້ສົດໆ ເພິ່ນມາປະດັບປະດາຢູ່ໃນຈຸດນີ້. ນີ້ຍ່າງເປັນໝູ່ເປັນກ້ອນເລີຍພີ່ນ້ອງເອີຍ. ໂອ້ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບລຶມ ນັນທະວົງ. ມື້ນີ້ກໍຖືວ່າເປັນອີກໜຶ່ງບັນຍາກາດທີ່ທີມງານຊ່ອງລຶມ ນັນທະວົງ ຈະນຳພາທ່ານຜູ້ຊົມໄປຮັບຊົມພິທີສູດສາທະຍາຍພະໄຕປິດົກລາວ ນີ້ຢູ່ທີ່ທາດຫຼວງວຽງຈັນ ໃນວັນທີ 27 ຫາວັນທີ 29 ມັງກອນ 2026 ເພິ່ນຈະສູດເລີ່ມແຕ່ເວລາ 8 ໂມງເຊົ້າຫາ 20 ໂມງນາທີ 27 28 29 ຖືວ່າເປັນ 3 ວັນເຕັມ. ຕອນນີ້ພວກຂ້າເອງກໍຢູ່ທາງເບື້ອງນີ້ ຈະນຳພາທ່ານຜູ້ຊົມເຂົ້າໄປເບື້ອງໃນພະທາດຫຼວງວຽງຈັນ ພີ່ນ້ອງ. ກໍຖືວ່າເປັນອີກໜຶ່ງທີ່ວ່າເພິ່ນກໍໄດ້ມີການສູດ. ຮະ ປິດແລ້ວຫວາ? ໂອ້ ມາຊ້າໂພດ ທັນໄດ້ແຕ່ວັດ. ນີ້ກໍຈະເປັນຂະບວນແຫ່ພະໄຕປິດົກ ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພີ່ນ້ອງ. ຢູ່ນີ້ເດີ ຢູ່ທາດຫຼວງວຽງຈັນ ເມືອງໄຊເສດຖານີ້ເອງ. ເພິ່ນກໍຈະເລີ່ມແຕ່ວັນທີ 26 ຈົນຮອດ 31 ເດືອນມັງກອນ 2026 ພີ່ນ້ອງກໍສາມາດເຂົ້າມາຮັບຊົມໄດ້ ມາຖ່າຍຮູບຖ່າຍຮອຍໄວ້ ເຊິ່ງເປັນການສະເຫຼີມສະຫຼອງປະໄຕປິດົກລາວ ຫຼື ມໍລະດົກລາວ. ນອກຈາກນັ້ນແລ້ວກໍຈະເປັນການເປີດຫ້ອງການອົງການສົງ ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ເບື້ອງໃນນີ້ກໍເປັນລົດເດ້ພີ່ນ້ອງ ເປັນລົດ ຕົກແຕ່ງໃສ່ລົດ ສວຍງາມບໍ່ພີ່ນ້ອງ? ມາເບິ່ງໄດ້ພີ່ນ້ອງ ເພິ່ນເປີດ 4-5 ວັນ 26 27 28 29 30 6 ວັນເຕັມໆ ພີ່ນ້ອງ. 26 ເດືອນ 1 ຮອດວັນທີ 31 ເດືອນ 1 ປີ 2026 ຢູ່ທີ່ທາດຫຼວງວຽງຈັນເດີພີ່ນ້ອງເດີ. ບັດນີ້ຈະຍ່າງໄປທາງເບື້ອງນັ້ນພີ່ນ້ອງ ກໍຖືວ່າເປັນອີກໜຶ່ງບັນຍາກາດທີ່ຊ່ອງລຶມ ນັນທະວົງ ເປັນອີກໜຶ່ງສະຖານທີ່ທີ່ນຳພາທ່ານຜູ້ຊົມມາຮັບຊົມເອົາບັນຍາກາດແບບສວຍໆ ງາມໆ ໃນຍາມຫົວແລງ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ເພິ່ນກໍໄດ້ມີການກະກຽມມາເປັນທີ່ຮຽບຮ້ອຍພີ່ນ້ອງ. ຈະຍ່າງໄປທາງເບື້ອງນີ້ ໄປເບິ່ງອີກເທື່ອໜຶ່ງ. ສວຍງາມ ທາດຫຼວງວຽງຈັນຍາມຄ່ຳຄືນ. ອັນນີ້ຈະໄປເບິ່ງຈຸດບໍລິເວນດັ່ງກ່າວພີ່ນ້ອງ. ແທ້ຈິງແລ້ວເພິ່ນກະກຽມສະຖານທີ່ດັ່ງກ່າວນີ້ມາແຕ່ວັນທີ 25 ເດືອນ 1 2026 ພຸ້ນແຫຼະ. ມື້ນີ້ກໍເປັນວັນທີ 27 ເປັນມື້ທີ 3 ແຕ່ວ່າເພິ່ນເປີດຢ່າງເປັນທາງການນັ້ນກໍເປັນວັນທີ 26 ກໍຄືມື້ວານນີ້ພີ່ນ້ອງ. ມື້ນີ້ກໍວັນທີ 27 ເດ້. ເພິ່ນກໍຈະມີການສູດຂະຫຍາຍຫຍັງນີ້ແຫຼະ ໃນນີ້. ຕ້ອງຂໍຂອບໃຈ FC ທຸກຄົນທີ່ເບິ່ງແຍງຊ່ອງລຶ້ມນັນທະວົງນັ້ນເອງພີ່ນ້ອງ ໂດຍປ່ຽນຈາກວິຖີເປັນແບບ AI ມາເປັນແບບສະໄຕວິຖີລາວທົ່ວໄປນັ້ນເອງ ກໍຝາກຕິດຕາມເດີພີ່ນ້ອງ. ເດີນມາຈຸດນີ້ກໍຈະເຫັນເປັນປ້າຍອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຊີນຮ່ວມບຸນສະຫຼອງປຶ້ມພະໄຕປິດົກລາວ ສະຫຼອງອາຄານສຳນັກງານປະທານສົງ ພິທີຫົດສົງເຖລະພິເສກພະປະທານສູນກາງ ອພສ. ທີ່ຈິງແລ້ວຢູ່ໃນນີ້ເພິ່ນກໍໄດ້ຂຽນລາຍລະອຽດໃນວັນທີ 26 ມັງກອນ ເວລາ 17 ໂມງນາທີ ຫຼືວ່າ 5 ໂມງແລງ ພິທີແຫ່ພະໄຕປິດົກລາວຈາກສວນເຈົ້າຟ້າງຸ່ມຫາພະທາດຫຼວງວຽງຈັນ. ເວລາ 20 ໂມງນາທີ ພິທີເປີດງານສະເຫຼີມສະຫຼອງພະໄຕປິດົກທີ່ລານດ້ານໜ້າພະເຈົ້າໄຊເສດຖາ. ວັນທີ 27 ກໍຄືມື້ນີ້ເອງ ຫາວັນທີ 29 2026 ເລີ່ມແຕ່ 8 ໂມງຫາ 20 ໂມງນາທີ ພິທີສູດສາທະຍາຍພະໄຕປິດົກລາວ ຢູ່ທີ່ກົມມະລິຍານທາດຫຼວງວຽງຈັນ. ວັນທີ 30 ມັງກອນ 2026 8 ໂມງ 00 ນາທີ ພິທີເຖລະພິເສກຄະນະຈັດທຳພະໄຕປິດົກລາວຈຳນວນ 13 ອົງທີ່ຫໍທຳມະສະພາ. 16 ໂມງນາທີ ພິທີຍົກຍອກຊ່ອຟ້າອາຄານປະທານສົງຈຳນວນເຈັດຍອດ. 18 ໂມງນາທີ ພິທີປາຖະກະຖາຄວາມໝາຍ ແລະ ຄວາມສຳຄັນຂອງພະໄຕປິດົກ ທີ່ລານດ້ານໜ້າພະເຈົ້າໄຊຍະເສດຖາທິລາດ. ວັນທີ 31 ມັງກອນ 2026 ເວລາ 7 ໂມງເຊົ້ານາທີ ພິທີເຖລະພິເສກພະອາຈານໃຫຍ່ປະທານສູນກາງ ອພສ ແລະ ສະຫຼອງອາຄານສຳນັກງານປະທານສູນກາງ ອພສ ຫຼັງໃໝ່. ນີ້ກໍຖືວ່າມາຮັບຊົມໄດ້ເດີພີ່ນ້ອງເດີ ເຊິ່ງເປັນໜຶ່ງບັນຍາກາດທີ່ເພິ່ນກໍໄດ້ມີຈັດຂຶ້ນໃນປິດທ້າຍເດືອນມັງກອນ 2026 ເປັນເຫດການທີ່ຍິ່ງໃຫຍ່ທີ່ວ່າທາງພຸດທະສາສະໜາເຮົາ ທີ່ວ່າເພິ່ນໄດ້ຈັດງານແບບນີ້ຂຶ້ນ ຫາຊົມໄດ້ຍາກເດ້ພີ່ນ້ອງ. ໃນກາລະແບບນີ້ມາ ເຮົາໄດ້ມີໂອກາດດີທີ່ໄດ້ມາເຫັນ. ນີ້ຈະໄປເບິ່ງດ້ານໜ້າເວທີ ເພິ່ນມີການຕົບແຕ່ງສວຍງາມອະລັງການພີ່ນ້ອງ. ນອກຈາກນັ້ນແລ້ວກໍຍັງເປັນການດຶງດູດນັກທ່ອງທ່ຽວທີ່ມາຮັບຊົມຢູ່ໃນນະຄອນຫຼວງວຽງຈັນໃນຊ່ວງໄລຍະນີ້. ນີ້ກໍຈະເປັນ ໂອ້ຍ ເພິ່ນຕົກແຕ່ງດອກໄມ້ ພະໄຕປິດົກ ພາສາບາລີ. ນີ້ກໍຈະເປັນພາສາບາລີ ພະໄຕປິດົກ. ຫາຊົມໄດ້ຍາກພີ່ນ້ອງ ກໍຖືວ່າດົນໆເພິ່ນຈັດ ບໍ່ແມ່ນອັນນ່າ ຄືວ່າມາຢູ່ໃນນະຄອນຫຼວງນີ້ກໍຈະເປັນຄັ້ງແລກໄດ໋ ທີ່ວ່າຜູ້ຂ້າເອງກໍໄດ້ມາເຫັນແບບນີ້ ເຫັນກັບຕາ. ນົບບາດໜຶ່ງ ນົບບາດໜຶ່ງ ເອົາພາບນົບມັນ. ທາງໜ້າທາງເວທີເພິ່ນກໍໄດ້ມີການຈັດຕັ້ງນັ່ງເປັນທີ່ຮຽບຮ້ອຍພີ່ນ້ອງ. ນີ້ຢູ່ໃນເບື້ອງໜ້າພະເຈົ້າໄຊເສດຖາທິລາດນັ້ນເອງ ຢູ່ທີ່ໜ້າພະທາດຫຼວງວຽງຈັນ. ກໍຖືວ່າອີກໜຶ່ງບັນຍາກາດທີ່ວ່າຊ່ອງລຶ້ມນັນທະວົງໄດ້ນຳເອົາບັນຍາກາດແບບນີ້ມາໃຫ້ທ່ານຜູ້ຊົມນັ້ນເອງ. ນີ້ກໍຈະເປັນພະໄຕປິດົກ ເປັນພາສາລາວພີ່ນ້ອງ. ໃນສ່ວນເບື້ອງນັ້ນກໍຈະເປັນແບບພາສາບາລີ, ໃນສ່ວນເບື້ອງນີ້ກໍຈະເປັນພາສາລາວພີ່ນ້ອງ. ຖືວ່າຄົນລຸ້ນໃໝ່ນີ້ ຖ້າວ່າບໍ່ໄດ້ມີການບອກນີ້ ຈະບໍ່ຮູ້ເດ້ພີ່ນ້ອງເອີຍ. ຢ້ານວ່າເພິ່ນຂຽນຜິດ ມັນບໍ່ແມ່ນເດີ. ໃນເບື້ອງນີ້ຈະເປັນແບບພາສາລາວ ພະໄຕປິດົກພາສາລາວ ນີ້. ໂອ້ ສວຍງາມອີ່ຫຼີພີ່ນ້ອງ ການຕົກແຕ່ງຂອງເພິ່ນເປັນຊັ້ນເປັນຊັ້ນຢູ່ເລີຍ. ສາທຸ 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 ໄດ້ເປັນບຸນຕາທີ່ໄດ້ມາເຫັນ. ສາທຸຫຼາຍໆ. ຕ້ອງຂໍຂອບໃຈ FC ທຸກຄົນທັງພາຍໃນ ແລະ ຕ່າງປະເທດທີ່ສະ ສະໜັບສະໜູນຊ່ອງລຶ້ມນັນທະວົງດ້ວຍດີສະເໝີມາເດີພີ່ນ້ອງ. ເຊິ່ງນີ້ກໍຈະເປັນການຕົກແຕ່ງເປັນຊັ້ນເປັນຈຸດທີ່ຄືທ່ານຜູ້ຊົມເຫັນເນາະ ເປັນດອກໄມ້ ຈະເປັນດອກໄມ້ສົດເດີພີ່ນ້ອງເອີຍ ບໍ່ແມ່ນດອກໄມ້ຢາງ ຈະເປັນດອກໄມ້ສົດໆ ເພິ່ນມາປະດັບປະດາຢູ່ໃນຈຸດນີ້. ຈະເປັນເບື້ອງພາສາບາລີພີ່ນ້ອງ ເຫັນບໍ່ ເພິ່ນຂຽນ ອ່ານເປັນພາສາບາລີ. ທີ່ແມ່ນພະໄຕປິດົກນຳບໍ່ພີ່ນ້ອງ? ອ່ານເບິ່ງພີ່ນ້ອງ ຜູ້ຂ້າອ່ານບໍ່ເປັນ. ກະສະໄໝຮຽນກະເຄີຍໄດ້ຮຽນແລ້ວແຫຼະ ແຕ່ວ່າບໍ່ຈື່ແລ້ວພີ່ນ້ອງ ເປັນພາສາບາລີ. ນອກຈາກນັ້ນແລ້ວກໍຍັງມີພາສາສັນສະກິດອີກແຫຼະ ອັນນີ້ຈະເປັນພາສາບາລີ ລາວເຖລະບໍ່ ອີ່ຫຍັງ ໂອ້ ອ່ານບໍ່ເປັນເລີຍ. ຕ້ອງຂໍຂອບໃຈພີ່ນ້ອງ ຄືວ່າໃຜອ່ານໄດ້ກໍອ່ານ ຂ້າພະເຈົ້າເບິ່ງໄດ້ພີ່ນ້ອງ ອ່ານບໍ່ເປັນ ອ່ານໄປແລ້ວມັນບໍ່ຖືກພີ່ນ້ອງ ຫັ້ນນະ. ນີ້ໃນຍາມຫົວແລງກໍຈະມີຜູ້ຄົນເນາະ ພາລູກພາເຕົ້າມາເບິ່ງມາຊົມ ແລ້ວກໍເຕັ້ນຟ້ອນຢູ່ໃນນີ້. ຝາກໂອກາດດີອັນດີທີ່ມາໃຫ້ທ່ານຜູ້ຊົມໄດ້ຮັບຊົມນັ້ນເອງເນາະ. ບາດນີ້ຈະພາທ່ານຜູ້ຊົມໄປເບື້ອງນີ້ ແລ້ວຈະໂຄ້ງເຂົ້າໄປບ່ອນຕຶກສົງ ບ່ອນພຸ້ນແຫຼະ ຈຸດເບື້ອງນັ້ນພີ່ນ້ອງ. ຈະຍ່າງອອກໄປທາງເບື້ອງນີ້ກ່ອນພີ່ນ້ອງເອີຍ. ກໍຖືວ່າຕອນນີ້ກໍເວລາເກືອບ 18 ໂມງ 30 ພີ່ນ້ອງ ເກືອບ 6 ໂມງເຄິ່ງ ຂອງວັນທີ 27 ເດືອນ 1 ປີ 2026 ພີ່ນ້ອງ. ສວຍງາມພີ່ນ້ອງ ການຕົກແຕ່ງປະດັບປະດາຂອງເພິ່ນທີ່ຢູ່ໃນຈຸດນີ້ ຈະເປັນຕັ້ງເປັນຫຍັງ ເພິ່ນກໍມາຕິດຕັ້ງໄວ້ແຕ່ວັນທີ 25 ພຸ້ນນະພີ່ນ້ອງ ວັນທີ 25 ເດືອນ 1 2026. ສວຍງາມພີ່ນ້ອງ ການປະດັບປະດາຕົກແຕ່ງ ເປີດດອກໄຟໃສ່ ໂອ້ ສີສັນງົດງາມ. ບັດນີ້ກໍຈະຍ່າງໄປຮອດພຸ້ນແຫຼະ ເບື້ອງເດີ່ນພະທາດຫຼວງພຸ້ນ ຈະມີແຂກຄົນມາຍ່າງມາຊົມໃນງານດັ່ງກ່າວນັ້ນເອງ. ເຫັນບໍ່ ຄຶກຄື້ນເດ້ພີ່ນ້ອງເອີຍ ຄຶກຄື້ນພໍສົມຄວນ. ຈະເປັນມຸມ 360 ໃຫ້ທ່ານຜູ້ຊົມໄດ້ຮັບຊົມຢູ່ໃນຈຸດນີ້. ເບື້ອງນັ້ນກໍຈະເປັນເບື້ອງເດີ່ນພະທາດຫຼວງວຽງຈັນ ໂຄ້ງມາຮອດບ່ອນນີ້ກໍຈະເປັນບ່ອນສວນສາທາລະນະຢູ່ນີ້ແຫຼະ ໃກ້ໆກັບວັດທາດຫຼວງໃຕ້ພີ່ນ້ອງ. ສ່ວນເບື້ອງນັ້ນກໍເປັນວັດທາດຫຼວງໃຕ້ ຄືທ່ານຜູ້ຊົມກໍສາມາດໄປຮັບຊົມ ມີອີກໜຶ່ງຊ່ອງ ຊ່ອງສະຫວັນບັນນາ ເປັນເຈົ້າຂອງດຽວກັນພີ່ນ້ອງ ໄປຮັບຊົມຊ່ອງນັ້ນທີ່ໄດ້ເອົາລົງເປັນທີ່ຮຽບຮ້ອຍ. ມາຮອດຈຸດນີ້ກໍຈະເປັນເບື້ອງໜ້າພະທາດຫຼວງວຽງຈັນ ເຊິ່ງມີພະເຈົ້າໄຊເສດຖາທິລາດນັ່ງຢູ່ໃນນັ້ນ. ສ່ວນໄປເບື້ອງນີ້ກໍຈະເປັນສາລາພັນຫ້ອງຢູ່ຈຸດນັ້ນພີ່ນ້ອງ ແລ້ວກໍນີ້ກໍຈະເປັນຕຶກອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຕຶກສົງຢູ່ທີ່ຈຸດນັ້ນ. ຖືວ່າການຕົກແຕ່ງເພິ່ນນີ້ກໍສຸດຍອດເລີຍພີ່ນ້ອງ. ທີ່ຈິງແລ້ວມາຕອນເຊົ້າ ມາຕອນເຊົ້າກໍຈະມີພໍ່ອອກແມ່ອອກ ອອກຕົນຍາດໂຍມເພິ່ນກໍມາເຮັດບຸນຢູ່ໃນນີ້. ເຊິ່ງການແຫ່ພະໄຕປິດົກແມ່ນເພິ່ນແຫ່ແຕ່ວັນທີ 26 ເດືອນ 1 2026 ໃນຄືມື້ວານນີ້ ມື້ທີ່ຜ່ານມາຫັ້ນແຫຼະພີ່ນ້ອງ ເພິ່ນແຫ່ເປັນທີ່ຮຽບຮ້ອຍໃນເວລາ 17 ໂມງ ກໍບໍ່ໄດ້ມີເວລາໄດ້ມາເອົາບັນຍາກາດນີ້ໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງເອີຍ ເພາະວ່າໄປອີກຈຸດໜຶ່ງຕ່າງຫາກ ບໍ່ໄດ້ມີເວລາໄດ້ມານີ້. ໄດ້ລະສາມ ມາຮອດສາມ ກໍຖືວ່າ ຈະຄ່ອຍຍ່າງໄປຮອດເດີ່ນພະທາດຫຼວງວຽງຈັນ ແລ້ວກໍຈະໄດ້ກັບບ້ານພີ່ນ້ອງ. ທີ່ຈິງແລ້ວໃນຈຸດນີ້ ໃນມື້ບຸນນີ້ຄົນເຕັມເລີຍພີ່ນ້ອງເອີຍ ຈັກມາແຕ່ໃສ ທຸກສາລະທິດທີ່ເຂົ້າມາມື້ບຸນທາດຫຼວງ ເຕັມຄົນ. ຈະຄ່ອຍຍ່າງຄ່ອຍຊົມໄປເບິ່ງພ້ອມໆກັນພີ່ນ້ອງ ພຸ້ນແຫຼະ ຈົນໄປສຸດຢູ່ກາງເດີ່ນທາດຫຼວງ ແລ້ວກໍຈະໄດ້ກັບບ້ານພີ່ນ້ອງ. ກໍຖືວ່າເປັນອີກໜຶ່ງເດ້ພີ່ນ້ອງເອີຍ ທີ່ເພິ່ນໄດ້ໄຕ້ໄຟນີ້ແຈ້ງສະຫວ່າງຂຶ້ນ. ຖ້າເພິ່ນບໍ່ໄດ້ໄຕ້ດອກໄຟ ມັນກໍອອກສີມືດໆເດ້ ວ່າມີໄຟຢູ່ໃນກາງ ຢູ່ແຖວເບື້ອງເດີ່ນພຸ້ນ. ໃນຈຸດນີ້ກໍຈະອອກມືດໆໜ້ອຍໜຶ່ງ ຖ້າວ່າເພິ່ນມອດໄຟຈຸດນີ້. ໂອ້ ປານບຸນເລີຍພີ່ນ້ອງເອີຍ ມາເຮັດໃນຍາມຫົວແລງກໍມາຍ່າງອອກກຳລັງກາຍໄດ້ ກໍຈະມີຜູ້ຄົນມາຍ່າງອອກກຳລັງກາຍໃນຍາມຫົວແລງ. ນອກຈາກນັ້ນແລ້ວກໍມີບາງຈຸດກໍມີການເຕັ້ນອາໂຣບິກພີ່ນ້ອງ ຄືວ່າເປັນເດີ່ນສາທາລະນະຢູ່ໃນເດີ່ນທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນພີ່ນ້ອງ. ມາເບິ່ງແລ້ວປານບຸນ. ໂອ້ ມີແມວອີກ ແມວ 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 ແມວ. ແມວຈ່ອຍ ມັນກໍຈະຍ່າງໄປພຸ້ນລະ ຮອດກາງເດີ່ນ. ກໍຄືທ່ານຜູ້ຊົມເຫັນທີ່ລົດເມຈອດຢູ່ໃນນັ້ນນະ ກໍຈະເປັນລົດເມນັກທ່ອງທ່ຽວທີ່ພາແຂກທ່ອງທ່ຽວມາທ່ຽວຊົມຢູ່ໃນນີ້ ເດີ່ນທາດຫຼວງວຽງຈັນ. ໂດຍສະເພາະແລ້ວຈະເປັນນັກທ່ອງທ່ຽວຈາກເກົາຫຼີ ອັນສອງມາຈີນ ພີ່ນ້ອງເອີຍ. ໃນຊ່ວງນີ້ເຫັນມາຫຼາຍພໍສົມຄວນນະ ກໍຖືວ່າເປັນອີກໜຶ່ງມີຄວາມພາກພູມໃຈທີ່ວ່າໃນ ສປປ ລາວ ທີ່ເປັນອີກໜຶ່ງທີ່ວ່າມີປະຊາກອນໜ້ອຍ ແຕ່ວ່າກໍຊົມເຊີຍດີໃຈນຳທີ່ເຫັນນັກທ່ອງທ່ຽວສ້າງຄວາມສົນໃຈມາທ່ຽວຊົມຫຼາຍ. ຢູ່ໃນກາງເດີ່ນເພິ່ນກໍໄດ້ມີການຂາຍເປັນນ້ຳດື່ມນ້ຳປັ່ນຕ່າງໆ ພີ່ນ້ອງ ເປັນຂະໜົມຂອງຕ້ອນຢູ່ໃນຈຸດນີ້ ພີ່ນ້ອງ. ເຂົ້າມາກໍມາຍ່າງອອກກຳລັງກາຍ ແລ້ວກໍສາມາດຊື້ກິນໄດ້. ນີ້ຍ່າງເປັນໝູ່ເປັນກ້ອນເລີຍພີ່ນ້ອງເອີຍ. ໂອ້ ປານມື້ບຸນເລີຍ ມື້ປົກກະຕິເດ້ນີ້ເນາະ. ຖ້າເປັນມື້ບຸນແຮ່ງຫຼາຍ ເປັນມື້ປົກກະຕິຊື່ໆເດ້ນີ້ເນາະ. ກໍມີຜູ້ຄົນມາແລ່ນອອກກຳລັງກາຍໃຫ້ເຫື່ອອອກ. ບັດນີ້ຂ້າພະເຈົ້າຈະຄ່ອຍຍ່າງຄ່ອຍຊົມຈົນຮອດພຸ້ນແຫຼະ ບ່ອນມີແຄນພຸ້ນ ແລ້ວກໍຈະໄດ້ກັບບ້ານ. 7点半吃饭，8点吃完，8点半。 ສວຍງາມບໍ່ພີ່ນ້ອງ? ໂອ້ ປະດັບປະດາດອກໄຟ ແສງສີ ສວຍງາມອີ່ຫຼີ. ນີ້ ພຸ້ນກໍຈະມີລົດທີ່ກຳລັງມາ ເຫັນບໍ່? ຍັງມີແຂກມາເດ້ພີ່ນ້ອງເອີຍ ມາຈົນຮອດຄ່ຳມືດຕື່ນຕາ. ກໍມ່ວນຊື່ນເລີຍ ມ່ວນຊື່ນພໍສົມຄວນ. ນີ້ມາຍ່າງໄດ້ພີ່ນ້ອງເອີຍ ອອກກຳລັງກາຍໃນຍາມຫົວແລງ. ແຕ່ວ່າຕອນເຊົ້ານີ້ກໍມີເຊັ່ນກັນ ແຕ່ວ່າຄົນຈະບໍ່ຫຼາຍຄືໃນຍາມຫົວແລງແບບນີ້ ມີຈຳນວນໜຶ່ງ. ສວຍງາມ. ພຸ້ນ ແນມໄປທາງບ່ອນນັ້ນ ເຫັນທາດຫຼວງພຸ້ນເຈິງຢູ່ພຸ້ນພີ່ນ້ອງ. ຍ່າງຮອດພຸ້ນກ່ອນຈະໄດ້ກັບບ້ານ. ນີ້ກໍຈະມີຜູ້ ຄົນມາຍ່າງບໍ່ ຍາມຫົວແລງ ພີ່ນ້ອງເອີຍ.